ດອກໝາກເຟືອງພີ່ນ້ອງ. ປາດຕິໂຕ ງາມຂະໜາດ. ໝາກເຟືອງມັນເປັນຍາມນີ້ເນາະ. ສະຫວັດດີເດີ ສຳບາຍດີພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຄົນອິນດີຄືເກົ່າເນາະ. ຖ່າຍບັນຍາກາດຢູ່ບ້ານເນາະພີ່ນ້ອງ. ດຽວຊິມາຖ່າຍອັນຣີວິວເຂົ້ານາບ່າວນ້ອຍເນາະ ຫຼັງຈາກພາພີ່ນ້ອງໄປເບິ່ງເຂົ້ານາອ້າຍດອນມານີ້ເນຍ ຄວາມຕ່າງກັນພີ່ນ້ອງເອີຍ. ອັນນີ້ແມ່ນນາດຳເດີພີ່ນ້ອງເດີ ເຫັນບໍ່? ປີນີ້ມັນບໍ່ຮູ້ວ່າເປັນຫຍັງ ອັນດຳແລ້ວລະຊາມມັນຊິຂຶ້ນນັ້ນພີ່ນ້ອງເອີຍ. ເຂົ້າເຮົາເປັນ 2-3 ອາທິດກໍບໍ່ຂຶ້ນ. ເປັນຫຍັງເຮົາບໍ່ໄດ້ໃສ່ຝຸ່ນບໍ່ວະ? ຕາບັງ ບໍ່ໄດ້ບັງຕິນະ. ກະບໍ່ໄດ້ບັງ. ມັນເປັນຄືແບບມັນ ນີ້ ມັນໃໝ່ ພີ່ນ້ອງ ມັນບໍ່ຂຶ້ນເນາະ ແບບມັນແຈເນາະ. ມັນຂຶ້ນຊ້າ ຈັກມັນເປັນຫຍັງ ຄວາມຮູ້ສຶກ. ຕິໂຕຖອກ ມັນມາອັນໃດບໍ່ເດ ເບິ່ງ ຊິເບິ່ງກ່ອນ. ໂອ້ ມັນເປັນບັງເນາະ. ນີ້ມັນ ວ່າອີ່ຫຍັງບໍ່? ລອງແກະເບິ່ງ ໃຫ້ອ້າຍແສງ. ອ້າຍແສງ ບ່ອນຂີ້ສີກຫັ້ນພຽງຄໍພຸ້ນ ເອີ ບ່ອນງາມໆ ງາມແຕ່ລະປີເນາະ. ເຮົາຢືນຍັງພີ້ ອັນນີ້ແບບວ່າບໍ່ຂຶ້ນເລີຍນະ ເບິ່ງຄືມັນບໍ່ຂຶ້ນ ເປັນຄືມັນໃໝ່ອີ່ຫຍັງຈັກ. ໃຊ່ ແກະເບິ່ງ. ເອີ ມັນມາອັນໃດ ປະມານພຸ້ນແຫຼະ ທິດກວ່າພຸ້ນແຫຼະ ມັນຈັ່ງຊິສອດ. ພີ່ນ້ອງເອີຍ ສາດບໍ່ງາມ. ບໍ່ແມ່ນວ່າເປັນນຳນ້ຳຖ້ວມເດ້ພີ່ນ້ອງ ນ້ຳບໍ່ທັນຖ້ວມມັນກໍບໍ່ງາມເນາະ. ໂອ້ ຕ່າງກັນຂະໜາດເນາະ ກັບນາອ້າຍດອນເນາະ. ຄວາມຕ່າງເບິ່ງນີ້ຕິພີ່ນ້ອງ ຄົນລະເກດເນາະ. ນາບ້ານກັບນາດຳເນາະ. ປົກກະຕິນາດຳມັນຊິງາມກວ່າຢູ່ແລ້ວ. ພີ່ນ້ອງເອີຍ ຊາມຊິດຳແລ້ວກໍຫຼາຍມື້ເຕີບແລ້ວພີ່ນ້ອງນີ້. ສັງເກດເບິ່ງນາບ່າວນ້ອຍ ມີແຕ່ໄຮ່ໃຫຍ່ໆ ໂຕນີ້ກໍດຳ ຈ້າງຄົນດຳແດ່ ແລ້ວກໍໝູ່ຄູ່ອ້າຍເອື້ອຍມາຊ່ອຍແດ່ເນາະ ນ້ອງໆມາຊ່ອຍນີ້ພີ່ນ້ອງເອີຍ. ອັນນີ້ແມ່ນນ້ຳຖ້ວມກັບຖ້ວມບໍ່ຫຼາຍແລ້ວພີ່ນ້ອງເອີຍ ຖ້ວມຄາວດຽວມັນກໍບົກ ຊ່ຳນີ້ມັນບໍ່ພໍຕາຍເນາະເຂົ້າ ແຕ່ວ່າມັນບໍ່ງາມ ມັນບໍ່ງາມແຕ່ມື້ມັນເກີດພຸ້ນແຫຼະພີ່ນ້ອງເອີຍ. ນີ້ ເພ້ຍລົງວ່າເນາະ ເພ້ຍລົງກໍຄືຊິບໍ່ແມ່ນ ຢ້ານມັນເປັນເຊື້ອລາ ມັນເປັນແນວນີ້ ເປັນນຳພັນເຂົ້າວ່າຈັກພີ່ນ້ອງ. ເຂົ້າມັນຕິດແສດ ເອີ ເຂົ້າຕິດແສດ ຕິດແສດ. ມັນບໍ່ຂຶ້ນ ບໍ່ຂຶ້ນເນາະ. ມາຊິຖືໃຫ້ ໄປຢືນ ຈະໄປສອງຄົນຈະໄປຢືນກັນມາ ມາ ຈະໄປຕາເບິ່ງ. ມາພີ່ນ້ອງ ມາພີ້ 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 ມາ ອ້າຍຄຳແສງກໍມາເດີພີ່ນ້ອງເອີຍ. ພໍດີວ່າ ສະບາຍດີເດີ ມື້ນີ້ ມາວັນເກີດ ມາວັນເກີດອ້າຍສຸກເນາະ. ມື້ນີ້ເປັນວັນທີ 5 ເປັນມື້ວັນເກີດຂອງອ້າຍສຸກເນາະ. ເພິ່ນຈັດວັນເກີດຢູ່ບ້ານ ແລ້ວກໍເອີ້ນໝູ່ຄູ່ອ້າຍເອື້ອຍນ້ອງມາ. ຈັກຟັງເບິ່ງວ່າມື້ແລງຊິມີໃຜມາແດ່. ມາອັບໃຫ້ພີ່ນ້ອງເບິ່ງເຂົ້າອີກແລ້ວ. ຕ່າງກັນສ່ຳໃດພີ່ນ້ອງເອີຍ ກັບເຂົ້ານາອ້າຍດອນເນາະ. ໂຕນີ້ນີ້ແມ່ນ ໂອ້ ບໍ່ຢາກຊິເວົ້າ ເນາະ. ແຕ່ວ່າໄດ້ວ່າປະມານ 30 ເຖິງ. ປົກກະຕິນີ້ປີ ແຕ່ລະປີໄດ້ເທົ່າໃດ? ໜ້າປີ ໜ້າປີປະມານ 100 ນີ້ແຫຼະ 90 100 ປະມານ. ປີນີ້ກໍຊິປະມານ 40 30-40 ເນາະ. ປະມານນີ້ແຫຼະ ປະມານ 30-40 ປະມານ 30-40 ປະມານ 40 ກວ່ານະ. ເພາະວ່າເຮົາເບິ່ງແລ້ວມັນ ໄຮ່ຕະພຸ້ນບໍ່ໄດ້ເລີຍ ເພາະວ່າ ໄຮ່ສ່ວນນັ້ນບໍ່ໄດ້ເລີຍ ໄປເລາະກ່ຽວເປັນບ່ອນເອົາ. ແຕ່ລະປີກໍໄຮ່ຕົວນັ້ນກໍບໍ່ໄດ້ຈັກດີນະ ນ້ຳຖ້ວມມາພີ້. ໄຮ່ເທິງພີ່ນ້ອງມັນໄດ້ແຕ່ກ່ອນ ບາດນີ້ໄຮ່ເທິງມັນບໍ່ໄດ້ ໄຮ່ລຸ່ມນີ້ແຮ່ງບໍ່ໄດ້. ແມ່ນ ແຕ່ວ່າເຮົາ ເອີ ອັນໃສ່ເບັດກົບໄດ້ບໍ່ຈັກເນາະ. ນີ້ໆ ຄັນມັນແດດ ແດດນີ້ ໄດ້ຢູ່ ໃສ່ໄດ້ເດ້ນີ້ ນີ້ຂ້ອຍໃສ່ເດ້ຫັ້ນຕອນນັ້ນ ໃສ່ສາມຫຼັງຖືກສອງ ກົບໂຕບັກໃຫຍ່ຊ້ຳ. ໂອ້ຍ ເຫັນບໍ່ ໂຕຖືກຢູ່ໜ້າແຮ່ງຈົນເຮົາຕື່ນ ໂຕໃຫຍ່ແຮງ. ຂວາບ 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 ເບັດກົບພີ່ນ້ອງ. ໄຮ່ນີ້ກໍປະມານຊ່ຳນີ້ຄືກັນເບິດເນາະ ພໍລະເປັ່ງນ້ຳອອກເບິດແລ້ວ. ແຕ່ວ່າມັນຍັງບໍ່ທັນນັ້ນໃດເນາະ ເຮົາຕ້ອງ ແລ້ວມັນຍັງຊິຂຶ້ນຢູ່ໃດນີ້ ບໍ່ໄດ້ຊ່ຳນີ້ໃດ. ມັນຊິຂຶ້ນຢູ່ບໍ່ ຂ້ອຍວ່າ ຂຶ້ນນີ້ ເພາະມັນຢາກບັງແຫຼະ. ພວກກົມໆນີ້ມັນຊິຂຶ້ນມາ ມັນຊິຂຶ້ນມາ ມັນຈະມາອອກຮວງ. ມັນກໍຂຶ້ນມາອອກຮວງອີກເທື່ອໜຶ່ງຫັ້ນແຫຼະ ຫາກບໍ່ຮູ້ວ່າມັນຊິງາມຫຼືບໍ່. ເນາະ ມັນຍັງຊິສູງກວ່ານີ້ຢູ່ຈັກໜ້ອຍ. ແມ່ນບໍ່? ດີ ມັນຍັງຊິຂຶ້ນ ຊັດຂຶ້ນມາອອກຮວງໂຕກົມໆມັນ. ສອງໄຮ່ແຕ່ລະປີກໍບໍ່ຄ່ອຍໄຫຼ ມັນນ້ຳຖ້ວມເນາະ. ແຮງນ້ຳຖ້ວມ ແຮງເບິ່ງແຮງຂີ້ຫຼ້າຍເນາະ. ຂີ້ຫຼ້າຍ ມັນດຳໆເດ້. ເບິ່ງຕິພີ່ນ້ອງເອີຍ ຈະໄປຫາໝາກກ້ວຍບໍ່? ກ້ວຍສຸກຄາເຄືອ. ເອົາດິບໆກໍໄດ້. ຫາຕົວສຸກແລ້ວຄັນມີ. ຕົວສຸກມັນອັນນີ້ ມັນຊິເຫ່ຍ. ຍັງຫິວເຂົ້າ ຫິວເຂົ້າ ອົດເຂົ້າມາໃສ່ງານ ອັນວັນເກີດລູກສຸກໂດຍສະເພາະ. ກິນເຕັມທີ່ນະ ແຕ່ແລກນີ້ ກິນໃຫ້ມັນຄຸ້ມ ແຈ້ງຂ່າວຕິ ຄລິບນີ້ເຮົາຕຽມອັນນັ້ນ ຕຽມ ຕຽມໝາກກ້ວຍ. ຕຽມໝາກກ້ວຍໄວ້ ຊິມາເອົາອັນນີ້ພີ່ນ້ອງເອີຍ ໄວ້ໃຫ້ ຊິມາເອົາໝາກກ້ວຍໄປໃຫ້ໄອ້ກ້ອງຫ້ວຍໄລ່ ຢູ່ປາກເຊ. ຕຽມໄວ້ໃຫ້ສິລະປິນ ກໍຄື ເນາະ ສິລະປິນດັງ ໄອ້ກ້ອງຫ້ວຍໄລ່ມາໄດ໋ ເພາະວ່າມັນຕ້ອງໄປງານຄອນເສີດເພິ່ນນະ ຕ້ອງມີຂອງຝາກ. ເຫັນບໍ່ ແຕ່ລະງານທີ່ເພິ່ນໄປນະ. ພີ່ນ້ອງ ດຽວເຮົາຊິໄປເລາະເບິ່ງໝາກກ້ວຍເນາະ ຈັກໜ້ອຍ ແລ້ວກໍຈັ່ງຊິໄປຖ່າຍບັນຍາກາດຢູ່ເຮືອນເນາະ ວັນເກີດອ້າຍສຸກວ່າມີໃຜມາແດ່ເນາະ. ນີ້ແຫຼະ ຣີວິວຄວາມແຕກຕ່າງ ພີ່ນ້ອງຮູ້ບໍ່ວ່າມັນເປັນຍ້ອນຫຍັງເນາະ ເຂົ້າມັນເປັນອັນ ມັນບໍ່ພໍປຸຍບໍ່? ບໍ່ແມ່ນດອກ ບໍ່ກ່ຽວ ເຂົ້າໂຕນັ້ນເດ້ ເຂົ້າໂຕເກີດເອງຫັ້ນເດ້ ໄຮ່ນະ ໂຕລຸງບານລາວອັນນັ້ນ. ລາວເກີດເອງຍັງງາມກວ່າ ຍັງງາມກວ່າເລີຍ ສູງກວ່າ. ໂຕມັນເກີດເອງຍັງງາມກວ່າພີ່ນ້ອງ. ໂຕເຂົ້າດຳນີ້ປີນີ້ ແຕ່ເຂົ້າເຂົາກໍງາມແດ່ແສງ. ເຂົ້າຕິດກັນເພິ່ນວ່າງາມເນາະ ເບິ່ງມັນກໍແປກຄືກັນເດ້. ໂອ້ ແຖວນີ້ ກໍຂຶ້ນ ຮູ້ສຶກ ແຖວນີ້ຫັ້ນບໍ່ປານໃດ ແຕ່ເບື້ອງນີ້ນີ້ງາມແຖວເທິງ. ແປກຄືກັນເນາະ. ເປັນນຳຄົນເຂົາເຮັດເປັນບໍ່ ເຂົາລູກ ບໍ່ກ່ຽວນະ ເປັນບໍ່ເປັນແຕ່ລະປີຫັ້ນເດ້ ເນາະ ກໍເຮັດຢູ່ຄູ່ປີ ມັນຈະບໍ່ເຄີຍເຮັດ ນ້ອງ. ປີນີ້ ຫຼືວ່າປ່ຽນແນວພັນເຂົ້າບໍ່? ປ່ຽນບໍ່ ຫຼືແນວເກົ່າ? ພັນເຂົ້າຂາວເລີຍໂຕນີ້. ແຕ່ລະປີໃສ່ຢູ່ແຫຼະ ໃສ່ຂາວໆ. ບໍ່ ບໍ່ໄດ້ໃສ່ ປ່ຽນພັນເຂົ້າປີນີ້. ຂ້ອຍເປັນນຳພັນເຂົ້າບໍ່ຈັກ. ແມ່ນບໍ່? ປ່ຽນ ໃສ່ເຂົ້າຂາວປີນີ້ ນີ້ເຂົ້າຂາວເລີຍ. ເຂົ້າແດງແຕ່ລະປີ. ໄປພີ່ນ້ອງ ດຽວໄປຫາເບິ່ງໝາກກ້ວຍຈັກໜ່ອຍ. ນີ້ພີ່ນ້ອງ ບັນຍາກາດຢູ່ເຮືອນເນາະ ກຳລັງຈັດແຈງສະຖານທີ່ບ່ອນສັງສັນເນາະ ຈັດງານວັນເກີດອ້າຍສຸກມື້ນີ້. ມາເບິ່ງກັນວ່າແມ່ນມີໃຜມາແດ່ເນາະພີ່ນ້ອງເອີຍ. ຄົນແລກກໍສອງສາວນີ້ບໍ່ພາດເນາະທຸກຄົນ. ສະບາຍດີພີ່ນ້ອງ ສາວຕີບ ນ້ອງປານີ້ເນາະທຸກຄົນ. ພາກັນເຮັດຫຍັງນີ້? ກຳລັງລວກຊີ້ນໝູ. ລວກຊີ້ນໝູ. ອໍ ຜັດເນາະ. ເພິ່ນຊິເຮັດອັນພັນໝູບໍ່? ມີໝູ ພັນກຸ້ງ ພັນປາ ພັນໝູພີ່ນ້ອງ. ໂອ້ ສາມພັນເນາະມື້ນີ້. ສາມພັນ. ມັນສຸກຕິ. ກຳລັງຕົ້ມໝູພີ່ນ້ອງ ເຮັດຫຼາຍຢ່າງແທ້. ສອງສາມເມນູເນາະ. ສາມເມນູ. ສາມເມນູ. ກຳລັງເຮັດ ຕອນນີ້ກໍເລີ່ມຄ່ຳແລ້ວເນາະ. ນີ້ແຫຼະພີ່ນ້ອງ ວັນເກີດບ່າວສຸກພີ່ນ້ອງ ຊື້ໝູມາເຮັດກັບປາ ແລ້ວກໍສຸກ ກິນກັບຄອບຄົວໝູ່ເພື່ອນເນາະ. ໃສ່ດ້ວຍດີໃຈເນາະ. ໃຊ່ແນ່ ປີນີ້ຝົນບໍ່ຕົກເລີຍພີ່ນ້ອງເອີຍ ແຕ່ລະປີຫັ້ນ ຖືກກັບໜ້າຝົນເດ້ນີ້ ຝົນຕົກ. ປີນີ້ເລີ່ມບໍ່ມີຝົນແລ້ວເນາະ. ເດ້ພີ່ນ້ອງ ພວກຜັກພວກຫຍັງເຮົາກໍເອົາມາພັນ ຊື້ມາໄວ້ພັນ ພັນໝູພັນປາ. ເນາະ ຈົນເຮົາແຫ້ງເນາະ ເພິ່ນຕັດຮູບມາແລ້ວຕົກແຕ່ງແລ້ວນີ້ມາໃຫ້ເຮົາເບິ່ງ ເພິ່ນຄືຊິຄິດຮອດສາວຕີບແຮງພີ່ນ້ອງ. ສາວອານິເນາະ ສາວອານິ ເປັນເດັກກຸງແລ້ວພີ່ນ້ອງເອີຍ. ສາວອັນນີ້ຍັງຢູ່ກຸງເທບຢູ່ເດີພີ່ນ້ອງ. ຂ້ອຍບອກເພິ່ນວ່າໂອນເງິນມາເດີ ຂ້ອຍວ່າ. ຂ້ອຍເຫັນເພິ່ນຈົ່ມລົງສະຕໍຣີ ຂ້ອຍເລີຍວ່າ ເອົາບໍ່ອາ ເຊືອກຜູກຄໍຕາຍ ຂ້ອຍວ່າ. ມັນກໍວ່າໂທດມາທີ່ຕົນມັນ. ມັນກໍວ່າ ໂອ້ຍ ຈະແມ່ນຮັກຂ້ອຍເນາະ ມັນວ່າ. ເດີບງາມແລ້ວໃດ໋ ອາໂດຍ ດຽວນີ້ໄປຢູ່ກຸງເທບ. ເລີ່ມຊິເປັນນາງເອກແລ້ວເດີບັດນີ້ ພີ່ນ້ອງເອີຍ. ເລີ່ມຜິວພັນອໍຣາແລ້ວ ໜ້າໃສແລ້ວ. ຈັ່ງກໍມີຜູ້ບ່າວດອກ. ພີ່ນ້ອງມາເບິ່ງນ້ອງປາເພິ່ນຊອຍໝູເນາະ. ປາຂ້ອຍໂສດຢູ່ຄົນດຽວນີ້ເດ້. ເຮົາຊິເຮັດຕອນໃຫຍ່ໆ ຈັ່ງຊີ້ບໍ່? ບໍ່. ເປັນຕົ້ມ ຊອຍ ຕົ້ມເລີຍເດ້. ຕົ້ມແລ້ວກໍຊອຍອີກເນາະ. ຊອຍຫວານໆ ມັນບໍ່ສຸກຫັ້ນເດ້. ໂອ້ ດຽວຊິເອົາໄປຕົ້ມໃໝ່. ຫຼາຍຢ່າງທີ່ເນາະ ແນວກິນເນາະ ເພາະວ່າຄັນແຈ່ວບໍ່ແຊບມັນອັນນັ້ນ ມັນຊິຈືດ. ເພາະວ່າມັນບໍ່ໄດ້ປຸງຫຍັງເລີຍ. ມັນບໍ່ໄດ້ປຸງຫຍັງ ໃສ່ແຕ່ເກືອ. ເອື້ອຍຈ້ອຍບອກລາວແລ້ວບໍ່? ບອກແລ້ວ ອີ່ແມ່ບອກແລ້ວ ແຕ່ວ່າ ລາວຂາຍກິນ ເຮັດກິນເຮັດຢາກ ໃຫ້ລາວມາກິນ. ຂະນ້ອຍເປັນຄົນລວກອັນນັ້ນ ກຸ້ງຂ້າງໃນເນາະພີ່ນ້ອງ. ເອື້ອຍລັດມາຮອດໃສລະ? ເຄື່ອງທຸກໃສ່ຫຼາຍ ກຳລັງຮອດສະພາຍ. ໂອ້ ໄດ້ ປັ້ນຈະເອົາໃສ່ນຳຫຼັງເປັນຫຍັງ. ໄປພີ່ນ້ອງເອີຍ ສະບາຍດີປ້າລຸງແດ່. ປ້າລຸງ ມາເບິ່ງກັບນ້ອງນ້ຳຄິງອີກແລ້ວ. ເອົາ ພີ່ນ້ອງເອີຍ ຫຼານນ້ຳຄິງກໍມາເນາະມື້ນີ້ ແລ້ວກະສາຍປ່ານ. ໂອ້ຍ ມີໝູ່ເດັ່ນແລ້ວບາດນີ້ພີ່ນ້ອງເອີຍ. ຕິດໝູ່ອີກ. ຕິດໝູ່ອີກ. ນ້ຳຄິງມາຈັກຄົນ? ມາຈັກຄົນເຈົ້າ? ມາຄົນດຽວ. ມາຄົນດຽວ. ພໍ່ກັບແມ່ກັບນ້ອງບໍ່ບາງ ພາເຮັດເຂົ້າປຸ້ນ ຖ້າປຸ້ນຊ່ວງຮຽນມື້ອື່ນ. ອໍ ຖ້າສາຍປ່ານໄປຂີ່ລົດຊິງມື້ອື່ນກໍຂີ່ເລີຍເດີ. ເຢ້. ພໍ່ກັບແມ່ຂາຍເຮັດເຂົ້າປຸ້ນເນາະພີ່ນ້ອງ ແມ່ນ້ຳຄິງຂາຍເຮັດເຂົ້າປຸ້ນມື້ອື່ນ ມື້ອື່ນອັນນັ້ນ. ໂອ້ຍ ຈັ່ງແມ່ນມັນມ່ວນເນາະ ໝາໂຕນີ້ເນາະ. ພຸ້ນນະ ພຸ້ນນະ ງາມ. ສອງຜົວເມຍ. ມື້ອື່ນບຸນອອກພັນສາພີ່ນ້ອງເອີຍ ຢູ່ບ້ານອ້າຍດອນເພິ່ນກໍເຮັດເຂົ້າປຸ້ນນະພີ່ນ້ອງເອີຍ. ເຫັນບໍ່ ເບິ່ງເອື້ອຍຮະ ປານ ແນມບໍ່ ເຫັນບໍ່ ເອື້ອຍຍັງວ່າບໍ່ປາກເວລາຖ່າຍຄລິບຮະ ຈັກຄວາມແຕ່ວ່າ ໃຫ້ບໍ່ປາກ. ໄດ້ໝາໄປ ໄດ້ໝາອອກໄປ. ຢ່າຊິຂຶ້ນຢຽບຈັ່ງຊັ້ນຕິລະ. ເຈ້ ເອົາໄປ ເອົາໄປ ເບິ່ງ ເບິ່ງ ເບິ່ງ. ສອງຜົວເມຍເນາະ. ຕອນນີ້ກໍຍັງມີແຕ່ຄົນຕົວເອງພີ່ນ້ອງເອີຍ ຍັງຄົນ ອັນເອື້ອຍລັດກໍກຳລັງມາເນາະ ບໍ່ຮູ້ວ່າໃຜຊິມາແດ່ ຖ້າເບິ່ງ ມີຫຼາຍຄົນຢູ່ດອກພີ່ນ້ອງເອີຍ. ຕອນນີ້ເຮົາຊິມາຕັດຜອກຕັດຜົມພຸ້ນແຫຼະພີ່ນ້ອງ ດຽວຖ່າຍບັນຍາກາດໃຫ້ເບິ່ງ. ຄິດລວມມິດເນາະ. ຄິດ ຄິດລວມມິດ. ຖ່າຍຕັດຜົມເລີຍບໍ່? ຫື? ຖ່າຍຕັດຜົມບໍ່? ຕັດໄດ້ FC ບອກໃຫ້ຕັດ. ເອົາແລ້ວວ່າຊິຖ່າຍເລີຍບໍ່? ບໍ່ ບໍ່ ບໍ່. ໄປທຸກຄົນ ກໍຂໍອະໄພນຳເດີ ເສື້ອຕົວເກົ່າ ແຕ່ວ່າອາບນ້ຳໄດ້ເດີພີ່ນ້ອງເອີຍ ອາບນ້ຳ ແຕ່ວ່າໃສ່ຊຸດຕົວເກົ່າເນາະ ເພາະວ່າມາ ກຳລັງມາແຕ່ນາ. ຂ້ອຍກໍອາບແລ້ວ ແຕ່ວ່າເສື້ອຕົວເກົ່າ. ເສື້ອຕົວເກົ່າຄືເກົ່າເນາະເຈົ້າ. ບໍ່ໄດ້ໄປໃສເດ້. ເຮົາບໍ່ໄດ້ອອກໄປໃສ ຢູ່ແຕ່ນາ ກໍໄດ້ໃສ່ແຕ່ຕົວເກົ່າເດ້ພີ່ນ້ອງ. ມື້ແລງກໍຍັງຊິອາບໃໝ່ ແລ້ວກໍຊິປ່ຽນເຄື່ອງໃໝ່ ເພາະວ່າຫາກໍມາເຮືອນ. ດຽວຊິຂໍຈົບຄລິບກ່ອນດອກພີ່ນ້ອງເອີຍ ດຽວພໍ້ກັນຄລິບໜ້າ ເພາະວ່າຄລິບນີ້ມັນຕ້ອງໄດ້ລົງມື້ແລງນະທຸກຄົນ. ບາຍບາຍ.